ພຸ້ນນະ ປາດ ໂດດໃສ່ເລີຍ. ໂອ້ ຄັກເລີຍ. ດຽວຟັງນີ້ກ່ອນພີ່ນ້ອງເອີຍ. ປາດ ເບິ່ງນີ້ ເບິ່ງນີ້ພີ່ນ້ອງ ເບິ່ງ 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 ດຽວຊິໃຫ້ເບິ່ງ. ພຸ້ນນະ ເບິ່ງມັນມາທ່ານີ້. ໂອ້ ນີ້ໆໆ ຍັງໄດ້ປ່ຽນນ້ຳມັນແລ້ວມື້ແລງ. ນີ້ພີ່ນ້ອງ ໂອ້ ພຸ້ນໆ ໜອງນັ້ນກະ ອ້າຍ ມາພີ້ ມາເບິ່ງໜອງນີ້ພີ້. ອ້າ ໜອງນີ້ໂຕໃຫຍ່ ນີ້ພີ່ນ້ອງ ນີ້ໆ ເຫັນບໍ່? ມັນຂຶ້ນມາສູ່ເຈົ້ານີ້ ມັນຮູ້ວ່າເຮົາມາເຄືອມັນ ມັນຂຶ້ນມາ. ປານສຽງຝົນຕົກເລີຍພີ່ນ້ອງ. ອ້າວ ມາປ່ຽນນ້ຳກົບພີ່ນ້ອງເອີຍ. ໂອ້ຍ ປ່ອຍນ້ຳກົບຖິ້ມກ່ອນ ມັນເປື້ອນ. ກົບອັນນີ້ ໂອ້ຍ ດຶງນ້ຳອອກນະ ມັນຕັນແລ້ວ. ເບິ່ງ ເບິ່ງ ມັນຕັນກໍຄົນ ອັນໂຕມັນມາຕັນນີ້ນະ. ເອົາອອກໄໝ? ປ່ອຍນ້ຳກົບ ນີ້ ເດ້ ອອກແລ້ວ. ປ່ອຍນ້ຳກົບ. ກົບນີ້ຂະໜາດເປື້ອນນະ ຂະໜາດປ່ອຍທຸກມື້ໄດ໋ນີ້. ທຸກໆມື້ທີ່ຊິເກືອ ແລ້ວແມ່ນມາປ່ອຍນ້ຳມັນກ່ອນ ແລ້ວຈັ່ງເກືອມັນ. ແມ່ບໍ່ໄດ້ຊັ່ງເບິ່ງວ່າໂລໜຶ່ງຈັກໂຕລະ? ກະບາງໂຕກະສາມສີ່ໂຕໂລ ຄັນໂຕເອົານັ້ນກະຫ້າໂຕໂລ. ວ່າປ່ອຍເດືອນໜ້າກ່ອນເນາະ ເດືອນໜ້າ ປ່ອຍມັນໃຫຍ່ຕື່ມກ່ອນເນາະ. ໝົດເດືອນນີ້ເນາະ ເດືອນ 10 ເນາະ ໝົດເດືອນ 10 ຄັນແມ່ນເດືອນສາກົນນະ. ໂອ້ ໂຕນັ້ນຕາຍປະລັງ. ເບິ່ງເອົາອັນນັ້ນມາໃຫ້ບ່ອນຂຽນ ແມ່ ຕາຍກິນກັນສູນີ້ ໂອ້ຍ ຊິແມ່ນໂພດແມ່ນເຫຼືອເນາະ. ເນົ່າແລ້ວ. ມັນກິນກັນນະ ໂຕໃດນ້ອຍກວ່າແລ້ວແມ່ນເພິ່ນເຮັດໂລດ. ບາງເທື່ອເຂົາກິນກັນຫັ້ນນະ ຕາເອ ຕາເອ ຈົນຕາຍຄາກັນສອງໂຕ ໂຕນີ້. ອ້າວ ຈະມານັ່ງຕັນນ້ຳບໍ່? ແມ່ບໍ່ໄດ້ເກືອປາວ່າຊັ້ນມື້ນີ້. ເກືອ. ຕາເອ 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 ຕາເອ. ໄປບັດນີ້ ເອົາຄົນໄປໃຫ້ພໍ່ກ່ອນ ຊິໄປຍັງເກືອນັ້ນແຫຼະ ຈັ່ງຊິມາລ້າງເຂົ້າກົບ ລ້າງກໍ ເດ້ ອີ່ພໍ່ມາແລ້ວ ພໍດີ. ອ່ະ ໄປ ປ່ອຍນ້ຳກົບປະໄວ້ ດຽວຈັກໜ້ອຍມາລ້າງພີ່ນ້ອງເອີຍ. ໄປເກືອໄກ່ຕໍ່ບັດນີ້. ຜັກຕົບນີ້ບໍ່ຫຼາຍແລ້ວເນາະແມ່ ໝົດແລ້ວເນາະ. ອັນໃດ? ຜັກຕົບນີ້ໝົດແລ້ວເນາະ. ຜັກຕົບຫັ້ນ ບໍ່ຢາກມີແລ້ວ ແມ່ເອົາໄປເກືອໄກ່ໝົດ ເກືອເປັດເກືອໄກ່ ຊອຍເກືອເປັດເກືອໄກ່ເບິດ. ເຮົາບໍ່ໄດ້ງົມເບິ່ງຫອຍນີ້ບໍ່ແມ່? ໂອ້ ຫອຍຫຼາຍ ຫອຍອັນ ຫຼາຍ. ອໍ ສຸເຈົ້າມີແຕ່ຫອຍອັນນັ້ນນີ້ ຫອຍໂປ້ໄດ້ຢູ່ນີ້ນະ ໜອງນີ້ນະ. ໄປເກືອໄກ່ກ່ອນ. ແມ່ ອັນນີ້ປ່ອຍປານິນລົງວະ? ປານິນປ່ອຍແຕ່ເຫິງ ປ່ອຍປານິນກັບ ແຕ່ວ່າໂຕບໍ່ໃຫຍ່ເນາະ. ປານິນແບບທຳມະຊາດຫັ້ນນະ. ແລ້ວກໍປາດຸກທຳມະຊາດ. ໂຕໃຫຍ່ແລ້ວວ່າແມ່ ຫອຍນີ້ນະ? ໂຕໃຫຍ່ແລ້ວ ໂຕໃຫຍ່. ຫອຍໂປ້ມັນກໍໃຫຍ່ສ່ຳຫອຍໂປ້ຫັ້ນ ຫອຍປັງຫັ້ນມັນໃຫຍ່ ກຳປັ້ນນີ້ໃດ໋. ໂອ້ຍ ກໍຍັງບໍ່ທັນສ່ຳກຳປັ້ນ ຊິວ່າກຳປັ້ນອີ່ສັງ ກຳປັ້ນເດັກນ້ອຍຫັ້ນມີຢູ່ ກຳປັ້ນຜູ້ນ້ອຍໆ ກຳປັ້ນຜູ້ໃຫຍ່ລະບໍ່ມີ. ໄປ ໄປເກືອໄກ່ວະ. ຊິໄປເກືອໄກ່ກ່ອນບັດນີ້ ເກືອໄກ່ແລ້ວຈັ່ງມາລ້າງນ້ຳກົບແດ່. ເພາະມັນຊິຖ້າລ້າງນ້ຳກົບບໍ່ໄດ້. ໄປ ໄປເກືອໄກ່ພີ່ນ້ອງບັດນີ້ ເກືອໄກ່ກ່ອນ. ພາໄປເກືອໄກ່ ພາໄປເບິ່ງອີ່ແມ່ເກືອໄກ່. ໂອ້ ເອົາໝາກສາລີເກືອເອົາເນາະ. ເອີຍ ຊ່າງເຮີ້ຍ ໂອ້ຍ ຕິເອື້ອຍ. ໂອ້ ມັນເໝັນນ້ຳລາຍມັນຫັ້ນໂອ. ແມ່ ມີຫົວອາຫານ ເກືອໄກ່ນ້ອຍ. ເກືອໄກ່. ໃສ່ລະອັນ. ເອົາຫຍັງ? ຖ້ວຍກໍ ຖ້ວຍຕັກເຂົ້າໄກ່. ຕາເອເຮີ້ຍ ອາຕາເອ ມັກອັນນີ້ນະ ເກືອໄກ່ກ່ອນເດີ ບັກຄຸກກີ້ນີ້ນະ ບັກຄຸກກີ້ນີ້ນະ. ຍົກໂປ້ ຍົກໂປ້ ຍົກໂປ້ລູກ ຍົກໂປ້. ໂອ້ຍ ຊ່າງແຮງເດີ ຊ່າງແຮງເດີ. ຫ້ຳກໍຍັງມີ ຍັງບໍ່ທັນໄດ້ອັນນັ້ນ ເອົາແບບສະບາຍໆກ່ອນຊະ. ມີເກືອສາລີກັບຫົວອາຫານ. ຈ້າ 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 ຈ້າອາ ຈ້າອາ ຈ້າອາ. ອັນໂຕອັນສາລີອັນມານີ້ວ່າແມ່ນ ອັນສາລີຢູ່ສວນເຮົາ ສາລີຢູ່ສວນ ອັນນີ້ໄດ໋. ກໍໄດ້ຫຼາຍຢູ່ເນາະ. ໄດ້ເປັນ ໂອ້ ຄັນມັນ ເປັນຕົ້ນ ສອງມັນ ສອງ ຕົ້ນປາຍພຸ້ນບໍ່? ສອງມັນ ສອງມັນ ຄັນແມ່ນນັ້ນນະ ໄດ້ສາລີອັນໂຕອັນຄືແມ່ເອົາຢູ່ຊື້ຢູ່ປາກຊັນນັ້ນນະ ໄດ້ຫຼາຍເກາະ. ສາລີໂຕນັ້ນ ໂຕແມ່ຊື້ຢູ່ຫຼັກ 20 ນີ້ ມານດຽວ ມານດຽວ ຕົວລະມານ. ຈັກແມ່ນແນວໃດ ໂຕງາມໆກໍມານດຽວ. ມັນຕັ້ງແນວມານດຽວ ແນວພັນມັນນະ. ໂຕຢູ່ປາກຊັນ ແມ່ຊື້ຢູ່ປາກຊັນ ອັນຖົງອັນໂຕນັ້ນຫັ້ນແຫຼະແມ່ນ ໂອ້ຍ ຈ້າອາ ບັກຄັກໆ ສອງມານກໍມານບັກໃຫຍ່ ບັກໃຫຍ່. ຊ່າງເຖາະ. ໂອ້ຍ ຫອມເຮົານີ້ ໂຕງົວອີ່ພໍ່ມາຢຽບກໍປານນັ້ນໄດ໋ນີ້ເນາະ. ແມ່ ຜັກບົ້ງກໍມຸ່ນອຸ້ຍປຸ້ຍແຖວນີ້. ເປັນແລ້ວບໍ່ຜັກບົ້ງນີ້? ເປັນແລ້ວ ແຕ່ວ່າມັນ ໂອ້ ມັນອັນນັ້ນ. ເອົາແມ່ ມະເຂືອນີ້ໝົດອັນນັ້ນແລ້ວເນາະ ຕາຍແລ້ວເນາະ. ອັນໃດ? ມະເຂືອ ມະເຂືອເຫຼືອງຫັ້ນຕາຍແລ້ວ. ໂອ້ ປີໜ້ານີ້ອາໂວຄາໂດນີ້ກໍຈະເປັນ ຄືຊິເປັນແລ້ວປີໜ້າ. ໂອ້ ເຂົ້າສາລີເກືອມື້ຄືນນີ້ ຊ່ວງນີ້ມັນບໍ່ຢາກປານໃດສາລີ. ອ້າວ ໝາກບວບ ຊ່ວງກ່ອນຫັ້ນມັນກິນຫ້ຳດຸເດ້ເນາະ. ເອົາມາເກືອສາລີຈົນບໍ່ພໍ ຊ່ວງນີ້ເພິ່ນໄດ້ກິນສາລີຕະຫຼອດເດ້ ຊ່ວງນີ້. ອີ່ມແຮງເນາະ. ອີ່ມສາລີ ອີ່ມແຮງ ສາລີຫຼາຍເດ້. ເຮົາບໍ່ມີເວລາກອຍຫ້ຳໃຫ້ເພິ່ນເດ້. ມີເວລາກອຍຫ້ຳ. ໂອ້ຍ ພວກເຖົ້ານີ້ກະຊິຖ້າກິນນັ້ນແຫຼະນີ້ເນາະ. ບໍ່ໄດ້ປ່ອຍມັນອອກວ່າຊັ້ນໂຕນະ? ປ່ອຍ ແຕ່ວ່າມັນຊິຖ້າກິນຫົວອາຫານນຳເຮົາບໍ່ ອັນຂອງນີ້. ເອົາ ອອກມາ ອອກມາເບິ່ງ. ໂອ້ ອອກມາແລ້ວພຸ້ນ. ໂອ້ຍ ບໍ່ຢາກກິນແລ້ວວະ. ກຸກໆໆໆ ເອົາ ກຸກໆໆ. ໂອ້ຍ ພໍ່ຂາຍມື້ນັ້ນຢ້ານແມ່ນໄກ່ອັນນັ້ນແມ່. ກຸກໆ ເອົາ ເອົາ ມາກິນ ມາກິນ. ເດ ເປັດກໍບໍ່ຍອມມາກິນນະ ໄກ່ກໍບໍ່ຍອມມາກິນ ອັນ ມັນຢ້ານເຮົານະ. ໄກ່ກໍມີໂຕງາມໆຫັ້ນ ພຸ້ນ ຍັງຢູ່ໃນຄອກກໍມີ. ມັນຢ້ານເຮົາຈັບ ມື້ວານນີ້ແມ່ກໍຈັບແລ້ວເດ້. ວານນີ້ກໍຈັບສອງເທື່ອ ຈັບຂາຍເຂົາເຈົ້າ. ບັກໄກ່ຜູ້ດຳໆ ໃຫຍ່ໆຫັ້ນນະ ບັກຫວຽດຫັ້ນຈັບເອົາຊະ. ມັນມາມື້ນັ້ນ ໂອ້ຍ ໃຫ້ລູກຊະໂຕນີ້ວ່າຊັ້ນ. ໂຕໃຫຍ່ເດ້ເນາະ. ອີ່ແມ່ວ່າ ໂອ້ຍ ເອົາໄວ້ແນວຊະ ແມ່ວ່າ ຍັງມີໂຕດຽວນີ້ແຫຼະ ອັນໂຕໃຫຍ່ໆ ອັນນັ້ນນະ. ໂອ້ຍ ໃຫ້ລູກ ໃຫ້ລູກວ່າຊັ້ນ. ໂຕສັ່ງອອນລາຍມາຫັ້ນກໍຍັງເຫຼືອບໍ່ແມ່ ພັນມັນນະ? ກໍຍັງວ່າບັກຫວຽດຈັບເອົາແລ້ວເດ້. ເອົາໂຕອື່ນກໍໂຕດຽວຫັ້ນລະວ່າ. ບໍ່ ຍັງຢູ່ນຳໂຕສອງໂຕນີ້ແຫຼະ ມາຂາຍໄດ້ແຕ່ຄ່າກິນເດ້. ໃຫ້ບັກຫວຽດມື້ນັ້ນກໍຈັກໂຕກໍ ສອງສາມໂຕ ໂຕໃດຂີ້ຮ້າຍຫັ້ນ ແມ່ຂາຍເອົາໝົດເລີຍ ຈົ່ງແຕ່ໂຕງາມໆໄວ້. ນີ້ ມັນບໍ່ຢາກມາກິນນະແຟນ ມັນຢ້ານເຮົາ. ເອົ້າ ເຮົາຢືນຢູ່ນີ້ ມັນຢ້ານເຮົາຈັບ ມັນເຄີຍຖືກຈັບເດ້. ໂອ້ ພວກນີ້ມັນອອກມາ ໂອ້ ມັນກໍກິນອັນນັ້ນໄດ້ແລ້ວ. ອ້ອຍນະງາມເດ້ ອ້ອຍຫັ້ນນະເນາະ. ງາມ ໄກ່ປີນຄື ໄກ່ປີນລົ້ມລົງໝົດເລີຍ. ບໍ່ ມັນພຸ້ນ ຢູ່ພຸ້ນ ມັນບໍ່ໄດ້ທັນໄດ້ອອກມາເດ້ ມັນຢ້ານເຮົາ. ມັນບໍ່ມາ ຊິເຈົ້າ ພຸ້ນ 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 ມັນຢູ່ພຸ້ນ ບໍ່ໄດ້ມາ. ເອົາໃຫ້ພວກນີ້ກ່ອນຊະ ນີ້ ພວກນີ້ກໍບໍ່ຍອມອອກຄອກນະ. ມັນບໍ່ອອກນະ ມັນ ນີ້ ອອກບໍ່ຍອມເຂົ້າໄປກິນອັນນຳເຂົາ. ໂອ້ ນ້ຳເຮັດຫຍັງມາ ນ້ຳຖ້ວມຊະນີ້ໝົດໄກ່ອັນນີ້. ຄືຈະຟ້າວເດ້. ພຸ້ນນະ ກິນນຳເຂົາພຸ້ນນະ. ເອົ້າ ອອກແລ້ວ ເຫັນນະ ຟ້າວເພິ່ນ ຕົວນີ້ມັນອອກແລ້ວ. ເອົາ ເອົາກິນນຳເຂົາ. ໂອ້ໂຫ ພວກນີ້ລະເຮັດແນວນີ້ເນາະ. ໂອ້ ຈັກລະມີແຕ່ໄຂ່ວະອັນນີ້. ຊຸມນີ້ມັນກໍອອກໄປພຸ້ນເລີຍນະ ແລ້ວມັນເຂົ້າຄອກບໍ່ໄດ້. ເມື່ອວານທັນໄດ້ຈັບ ບັກນັ້ນນະ ຫອນມັນເຕື່ອຍ ເຕື່ອຍວ່າເນາະ. ຫອນບັກໃຫຍ່ເປັນຫັ້ນ. ຢ້ານປ່ອຍມັນກິນບັດນີ້. ກິນແລ້ວ. ເປັດນ້ອຍກຳລັງປົ່ງຂົນ. ໂອ້ ເປັດນ້ອຍ. ຂົນມັນກໍ ມັນຫຼົ່ນໝົດແລ້ວເດ້ ມັນປົ່ງແລ້ວ. ເລີ່ມໃຫຍ່ແລ້ວເນາະ ແມ່ເນາະ ກາງແລ້ວເນາະ. ເອີ ມັນປົ່ງຂົນແລ້ວເດ້ ເຫັນນະ ຂົນ. ໂຕລຸ້ນພັນໃຫຍ່ໆຫັ້ນຕິນີ້. ເອີ ພັນອັນລຸ້ນໃຫຍ່ໆ. ເອີ ແຕ່ລ້ຽງໃຫ້ມັນໃຫຍ່ໆກ່ອນ. ເປັດເຮົາມີແຕ່ລຸ້ນໃຫຍ່ໆ ບໍ່ມີຕົວນ້ອຍຈັກໂຕ. ອັນນີ້ມັນມີສອງລຸ້ນເດ້ ແມ່ເອົາໃສ່ນຳກັນເດ້ ລຸ້ນນັ້ນຕົວນ້ອຍ ລຸ້ນອັນເດຊຸມອາວໃຫຍ່ນີ້ລະຕົວໃຫຍ່ກວ່າ. ເກີດລື່ນກັນປະມານໝ່ອງທິດປາຍແຫຼະ ເກີດລື່ນກັນ. ເດ້ ມັນຍັງຟັກຢູ່ນີ້ກໍມີເດ້ ເປັດນ້ອຍ. ໂອ້ ນີ້ອະ ກຳລັງຟັກນີ້ ກຳລັງຟັກອັນ ເອົາເຂົ້າໃຫ້ໄກ່ນ້ອຍໆນີ້ກ່ອນ ເພິ່ນ ມີເປັດນ້ອຍໆ ໄກ່ນ້ອຍໆ. ເອົາໃສ່ກັນເລີຍວະ. ເອີ ອ້າວ ມັນຕົວນ້ອຍສ່ຳກັນ ເອົາໃສ່ກັນນຳກັນກໍໄດ້ ມັນນ້ອຍໂຕເດ້. ເສຍດາຍອັນຕົວໜຶ່ງຫັ້ນນະ. ແມ່ ແດດອອກແລ້ວເດ້ບັດນີ້ ໄປຖ່າຍທົ່ງນາຄັກເອີຍ ດຽວນີ້ຍາມ. ແມ່ໄປປາກຊັນນະ ເປັດນ້ອຍນີ້ນະ 12 ໂຕ ຕາຍເບິດ ບໍ່ເຫຼືອຈັກໂຕ. ໂຕນີ້ແມ່ຫາກໍເອົາໃສ່ ມັນໄດ້ຈັກໂຕ ສີ່ໂຕ ອີພໍ່ກໍເຮັດຕາຍໂຕໜຶ່ງແລ້ວນີ້ ແມ່ໄປເອົາຫວຍໄປອອກລູກ. ພຸ້ນ ມັນຢູ່ພຸ້ນ ເຫັນບໍ່? ມັນບໍ່ໄດ້ ມັນຢ້ານເຮົານະ ດຽວນີ້ນະ ເດ້. ເຄືອອັນນັ້ນເດ້ ເຄືອອັນນັ້ນງາມເລີຍເດ້ ຂຶ້ນເປັນງາມຢູ່ເທິງພຸ້ນ. ເອີ ແນວເຂົາຕອດມັນນັ້ນນະ ເບິ່ງແມ່ ເຫັນບໍ່ ຕົ້ນກ້ວຍ. ບໍ່ແມ່ນເຄືອມັນຂາດວ່ານັ້ນນະ. ມັນບໍ່ຂາດ ຂາດມັນກໍຈຸດິນແລ້ວ ມັນກໍຈັ່ງຄ່ອຍເກີດ. ໂອ້ ບໍ່ໄດ້ເອົາອັນນັ້ນເນາະ ມາເອົາຊ້ອນມາຖົມໆໆດິນ ຖົມເຄືອມັນຂຶ້ນ ຢ້ານ ມຶງເບິ່ງໄໝ ໄກ່ສັບຂາດ. ມີແຕ່ໂຕໃຫຍ່ໆຍາວໆ ໄກ່. ນີ້ ຫອຍອັນນັ້ນມາໄຂ່ເຊີຍໆ ບໍ່ມີນ້ຳແປ້ນເນາະ. ແມ່ນຫຍັງ? ຫອຍນະ ອີສັງມັນຄານມາໄຂ່ວະ. ເອີ ມັນກໍຂຶ້ນ ມັນກໍຂຶ້ນບົກເນາະ. ເບິ່ງນີ້ ມັນຄານມາໄຂ່ຊະ ໄຂ່ລູກມັນກໍຊິລົງໄດ້. ໄດ້ ຈັກໜ້ອຍນ້ຳມັນກໍ ໜ້ອຍນ້ຳມັນກໍຂຶ້ນ. ໂອ້ໂຫ ໂອ້ຍ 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 ຕົກ. ມັນຢ້ານເຮົາແຮງນະ ຈັກໜ້ອຍຈັ່ງປ່ອຍມັນອອກ ຍັງນ້ຳບໍ່ທັນໄດ້ໃຫ້ມັນ. ເອົ້າ ສຸ ຄືບໍ່ເຂົ້າມາກິນນຳເຂົາຊະ? ເອີ ໄປເຂົ້າໄປກິນນຳເຂົາໄປ ໄປເຂົ້າໄປກິນນຳເຂົາ. ໂອ້ໂທ້ ພວກອັນນີ້ ແມ່ນຫຍັງແມ່? ມາວົນວາຍໄກ່ນ້ອຍ. ອີຊັ້ນບໍ່ໄດ້ອັດໃຫ້ແມ່ເດ້ຫັ້ນເນາະ. ໃສ? ນີ້. ລູກກໍເລີຍເປີດແລ້ວບໍ່ອັດ. ເອົາ ຄືດຽວເຈົ້າຕ້ອງປ່ອຍ ບໍ່ແລ້ວ ປ່ອຍມັນຈັ່ງຊີ້ລະບໍ່ ເຂົາມາກໍມາອາລະວາດ ມັນເດັກນ້ອຍກໍ. ອອກແມ່ບັກເອີຍ ພວກເຖົ້າເອີຍ ອອກແມ່ ມາເຮັດໃຫ້ແມ່. ເປັນເອົາຊິອອກ. ໂອ້ຍ ອີນີ້ ແລ້ວຈັ່ງເຮັດໃຫ້ມັນມາພີ້. ໂອ້ຍ ຕາຍ ຖືກກັນໝົດນ້ຳໄກ່. ຈັກໜ້ອຍຍ້າຍມັນອອກ ເອົາໂຕນັ້ນມາໃຫ້ມັນກ່ອນ. ຊິເອົາມັນມາໃສ່ໂຕນີ້ກ່ອນ ໂຕນັ້ນນະຊິສ່ວນຂີ້ມັນອອກ ຊິເອົາແກບລົງກ່ອນ. ໂຕນີ້ເອົາແກບລົງແລ້ວໂຕນີ້. ຈັບມັນເຂົ້ານີ້ບາດນີ້. ໄປຈະເຝົ້າມາ ສີ່ ຫົກ ໂອ້ ໂອ້ຍ ຫົກ ອອກມາແລ້ວໂຕນັ້ນກະ ແປດ ເອົ້າ ຢູ່ນຳເຂົາຫັ້ນນະ. ມັນບໍ່ລຶ້ງຄອກ. ເອົາໂຕນີ້ມັນໂຕໃຫຍ່ ເຮັດມັນນ້ຳເປື້ອນໝົດລະ ຄີບລະ ນ້ຳຈົນໝົດເບາະຢູ່ນີ້. ແປດແລ້ວເນາະ. ຍັງໂຕໜຶ່ງ ສອງ ສີ່ ຫົກ ແປດ. 10 10 ເຂົ້າໄປ ເຂົ້າໄປ. 12. ສີ່ ຫົກ 18 18 ແລ້ວ 18 ແລ້ວພີ່ນ້ອງເອີຍ 18 ຄອກໄກ່ມື້ນີ້ນະ ເຂົ້າໄປໃນ 20 ເພາະວ່າຄອກນັ້ນມັນເປື້ອນ ມັນເປື້ອນແລ້ວມັນ ຍ້າຍຄອກໃຫ້ມັນ ຄອກມັນກໍນ້ອຍໄປນະ 22. ໂອ້ຍ ໂອ້ຍ ປີກຊິຫັກ 24 ໂຕ 25 25 ເບິດແຫຼະ ໝົດແລ້ວຂອງ ຍັງແຕ່ຄອກຕົວນັ້ນ. ຮະ ຢ້ານຫວາ ຢ້ານຫຍັງຊິຮັກຢູ່ຄອກໃໝ່ນີ້ ບໍ່ຈັກບໍ? ມັນ 25 ໂຕເນາະ ຂອງນີ້. 25 ໂຕ. ວ່າຄັນແມ່ນແມ່ຢູ່ບໍ່ເທາະ ເດ້ ມັນກໍກິນບັກຫຼາຍເດ້ ຊິເບິດເລີຍເດ້ ສາລີຫວ່ານບັກຫຼາຍ. ມັນຢ້ານເຮົາຫຍັງວະ. ຂອງແມ່ຈັບທຸກມື້ ຈັບຂາຍທຸກມື້ ດຽວເຂົາມາຊື້ໄດ້ ຊັ້ນເຫັນໄດ້ ຄັນເຫັນຮອດສອງຄົນ ສອງຄົນຂຶ້ນໄປແລ້ວມັນບໍ່ຢາກກ້າແພດ. ໂອ້ຍ ມາຕັກເຂົ້າກົບກ່ອນໄໝ? ຕັກເຂົ້າກົບກ່ອນ. ເກືອກົບມັນນີ້ ເກືອກົບແລ້ວຈັ່ງເກືອປາ ແລ້ວກໍເປັນອັນແລ້ວ. ອອງ ອີອອງ ອີອອງ. ເລົ້າເຂົ້າກໍຊິແລ້ວເລີຍເດ້ເນາະ. ໃກ້ແລ້ວແຫຼະ ຈັກໜ້ອຍກໍໄດ້ເອົາເຂົ້າໃໝ່ຂຶ້ນເລົ້າແຫຼະ ຊິເຈົ້າເອີຍເດ້. ເລົ້າເຂົ້າກໍຊິແລ້ວແລ້ວນີ້ ເລົ້າເຂົ້າກໍບັກງາມໆ ຫຼູໆ ໜຶ່ງ. ກຽມເກືອກົບ ເກືອກົບແລ້ວກໍເກືອປາຕໍ່ ພີ່ນ້ອງເອີຍ ຈັ່ງຊິໄດ້ໄປວຽກຕໍ່ບັດນີ້. ໂອ້ ເວລາໄຂ່ຍ້ອຍເນາະ ຊົ່ວຊິແລ້ວນະ. ເຂົ້າກົບກ່ອນ ເກືອກົບ ເກືອກົບແລ້ວກໍເກືອປາ ສຳເລັດ. ໄປ ເກືອກົບ ເກືອກົບ ແລ້ວຈັ່ງໄປເກືອປາ ພີ່ນ້ອງ. ດຽວຊິພາໄປເບິ່ງຊິເຈົ້າເອີຍ. ແຕ່ວ່າກົບກໍໃກ້ຊິເປັນຂາຍແລ້ວເນາະແມ່ເນາະ. ແຕ່ເດືອນໜ້າພຸ້ນແຫຼະຈັ່ງຊິໄດ້ຂາຍ. ເດືອນນີ້ປະມັນໃຫຍ່ຕື່ມກ່ອນ. ກໍຂາຍແລ້ວເດ້. ອູ້ ອັນນີ້ໃສ່ກຸ້ງນີ້ນະ ເອົາຫຍັງອ້ອຍມັນ ບໍ່ໄດ້ລອງໃສ່ເບິ່ງເນາະ. ໂອ້ ໂຕນີ້ມັນໃສ່ບໍ່ເປັນແລ້ວເດ້ ໂຕພຸ້ນໃສ່ເປັນ ອັນປາໃຫຍ່ເຂົ້າ ເຂົ້າແລ້ວມັນເພ. ນີ້ມັນບໍ່ຮ້ອນ ອັນນັ້ນ. ຊິໄດ້ມາລ້າງຄອກກົບກ່ອນ ພີ່ນ້ອງເອີຍ. ລ້າງຄອກກົບແລ້ວຈັ່ງ ແມ່ ອັນນີ້ບອນ ອັນນີ້ເປັນກິນບໍ່ແມ່? ນີ້ນະ ເປັນກໍ ຮະ ເຜືອກຫຼືບອນ? ບອນ. ບອນມັນຄືກ້ານກ້ຳຫວາ? ເປັນ ແຕ່ວ່າບອນ ເຮົາບໍ່ກິນມັນ. ບອນດ່າງ. ມີໃຜຮັບຊື້ບໍ່ບອນດ່າງເດີພີ່ນ້ອງ? ແມ່ນ ບອນດ່າງ ພີ່ນ້ອງເອີຍ ບອນດ່າງ. ເຮົາເດ້ບອນດ່າງ ແມ່ນ ເຮົາບໍ່ແມ່ນຈັ່ງໃດ ມັນດ່າງຢູ່ນີ້. ມັນເປັນໃບແນວໃດ? ເອົາເດ້ໃບດ່າງນີ້ເດ້ ເດ້ດ່າງເດ້. ປ່ອຍນ້ຳອອກທາງນີ້. ຄັນບໍ່ລ້າງມື້ໃດ ມັນກໍບໍ່ຢາກກິນເຂົ້າເດ້ ຂອງມັນ ມັນກໍຊິເໝັນຂີ້ມັນນັ້ນແຫຼະ. ທຸກມື້ອີ່ແມ່ຕ້ອງລ້າງ ມັນຈະໃຫ້ກິນເຂົ້າເດ້ ແຕ່ລະມື້ນະ. ລ້າງທຸກມື້ ທຸກມື້ ມື້ໃດບໍ່ລ້າງແລ້ວມັນບໍ່ກິນເຂົ້າ. ຮະ ຕໍ່ຄອກສອງບັດນີ້. ແຕ່ລະມື້ລະຕ້ອງໄດ້ລ້າງມັນກ່ອນ ຈັ່ງໄດ້ເກືອເຂົ້າມັນ ຄັນຊັ້ນມັນບໍ່ກິນ ມັນກະຊິຂີ້ດຽດບໍ? ມັນເໝັນ ຂະໜາດເຮົາມາໃກ້ເຮົາກໍຍັງເໝັນ. ຂີ້ມັນກວມ ກະເສຍມັນຢູ່ໃນນ້ຳ ເໝັນຮ້າຍແທ້ໆເດ້. ແຕ່ມື້ໃດທີ່ລ້າງ ເຮົາລ້າງສວຍໆ ມັນຍັງ ອູ້ ມັນງ່າຍເໝັນນະ. ອໍ ສະອອນນະ ພີ່ນ້ອງເບິ່ງນີ້ນະ ຫຼາຍຂະໜາດເລີຍນະ. ເບິ່ງມັນກອງເອເລ່ຢູ່ໃນນີ້. ອໍ ເບິ່ງມັນໄປກອງກັນຢູ່ເນາະແມ່ເນາະ. ບ່ອນດຽວເລີຍ. ຄອກລະພັນກໍບໍ່ຫຼາຍດອກ ຄອກນີ້ 1,000 ຄອກນັ້ນ 1,000 ມີແຕ່ຄອກນັ້ນແລ້ວມັນໄດ້ໜ້ອຍໂພດ ຕົວນັ້ນບໍ່ມີ. ເອົາ ຄອກຕໍ່ມາບັດນີ້ພີ່ນ້ອງ. ຄອກຕົວນີ້ກໍ 1,000 ພັກຂາຍເດ້. ປີນີ້ໄດ້ 2,000 ປາຍເນາະ ກົບເນາະ. ມັນຊິລ້ຽງມັນເຕັມສາມອ່າງ ວ່າຊັ້ນ ມັນລະບໍ່ໄດ້ພັນ ເຮົາເຂົ້າຢູ່ເທິງພີ່ນ້ອງເອີຍ. ໄດ້ພັນກົບແລ້ວເນາະ ລ້າງກົບ. ຄັນແມ່ນອັນເຮົາທີ່ວ່າເປັນລ້າງນ້ຳສ້າງ ແຕ່ບ່ອນທີ່ເຮືອນຫຼາຍໆນະ ເຮືອນແບບແອອັດຫັ້ນນະ ແລ້ວມັນຄົນຢູ່ບໍ່ໄດ້ ເໝັນທີ່ໂຕໜຶ່ງ. ໂອ້ຍ ເດັກນ້ອຍມັນຈະເຂົ້າເຮັດໄດ້ ເອົາອັນນີ້ມາໃຫ້ມັນກິນ. ພໍດີແລ້ວແຫຼະ ບາດນີ້ ບາດນີ້ ເບິ່ງມັນໄປຈຸ້ມກັນຢູ່ພຸ້ນນະພີ່ນ້ອງ ພຸ້ນ. ໃສ່ນ້ຳມັນ ໃສ່ນ້ຳແລ້ວກໍເກືອແລ້ວບາດນີ້. ເບິ່ງ ໃຫ້ອີ່ແມ່ຈັບໂຊເບິ່ງດູ. ເອົານ້ຳ ປ່ອຍນ້ຳເຂົ້າໄວ້ ລ້າງແລ້ວກໍໄດ້ພີ່ນ້ອງເອີຍ. ໂຕນີ້ຫັ້ນນະ ໝົດແຕ່ເທົ່ານີ້ລະບໍ່ພັນ. ໂອ້ ແມ່ຈັບເບິ່ງດູແມ່ ໂຕໃຫຍ່ໆນະ. ໃສ? ວ້າ ດີໆໆ ນີ້ຫວາ? ເອີ ໃຫຍ່ກວ່າໝູ່. ອ້າ ດູໂຊເບິ່ງດູນະ. ອັນນີ້ ປະມານນີ້ພີ່ນ້ອງນີ້ນະ. ລຸ້ນນ້ອຍອັນນີ້. ຂະໜາດລຸ້ນນ້ອຍເດ້ນີ້. ພີ່ນ້ອງເອີຍ ເດືອນໜ້າເດີ ຜູ້ໃດຢາກກິນກົບເດີ ນີ້ ຂະໜາດລຸ້ນນ້ອຍ. ເດືອນນີ້ກໍກິນໄດ້ແລ້ວ ເພາະວ່າມັນມີຄອກຕົວໜຶ່ງຫັ້ນໃຫຍ່ກວ່າໝູ່ເດ້. ຢາກກິນເດືອນນີ້ກໍກິນໄດ້ ເລືອກໃຫ້ເອົາພີ່ນ້ອງເອີຍ. ເອີ ຢາກກິນດຽວນີ້ກໍກິນໄດ້ ກໍມີ. ເຂົາກໍມາຊື້ຢູ່ເດ້. ໂອ້ ສະອອນ. ໂອ້ ສະອອນພຸ້ນນະ. ໂອ້ ປີນີ້ບໍ່ໄດ້ກັດມືອີ່ຫຼ້າເນາະ ບໍ່ໄດ້ອຸ້ມມັນເລີຍເດ້ ມັນໃຫຍ່ເລີຍ. ເອີ ບໍ່ໄດ້ກັດມືມັນແລ້ວບັດນີ້. ເບິ່ງ ຖ້າເບິ່ງເກືອ ສົມມຸດມັນໂດດໃສ່ເຮົາ. ເບິ່ງບັນຍາກາດຖ້າພີ່ນ້ອງເອີຍ ກຳລັງລ້າງຄອກກົບ ລ້າງແລ້ວແຫຼະ ມີແຕ່ວ່າປ່ອຍນ້ຳລົງບັດນີ້. ຖ້າແຕ່ເກືອ. ຖ້າເກືອ ປ່ອຍນ້ຳລົງໜ້ອຍໜຶ່ງກໍເກືອມັນບັດນີ້ ແລ້ວກໍຊິໄດ້ໄປເກືອປາຕໍ່. ດຽວຊິເບິ່ງ ຜາຜີຮ້ອງຫັ້ນນະ. ແຕ່ວ່າມື້ນີ້ມັນໝອກເຕັມເນາະແມ່ເນາະ. ໝອກຫຼາຍ ອັນນີ້ມັນຝົນຢາກຕົກເດ້. ມື້ນີ້ຝົນຕົກ ມື້ເຊົ້ານີ້ຕົກໜ້ອຍໜຶ່ງພີ່ນ້ອງ ແຕ່ວ່າມັນຢາກມີໝອກ ມີເມກເດ້ ເຫັນບໍ່? ພູຜາກໍບໍ່ເຫັນ ເຫັນໜ້ອຍດຽວ. ມື້ໃດບັນຍາກາດແຈ່ມໃສ ຈັ່ງຊິມາຖ່າຍໃຫ້ເບິ່ງພູຜາ. ດຽວນັ່ງຖ້າ ນັ່ງຖ້າເກືອກົບແລ້ວ ຊິພາພີ່ນ້ອງໄປເກືອປາຕໍ່ ຊິພາໄປເບິ່ງພີ່ນ້ອງເອີຍ ເກືອປາ. ແຕ່ວ່າປາໜອງນັ້ນນີ້ແກ່ຂຶ້ນແລ້ວແມ່ນບໍ່ແມ່? ເອີ ແກ່ຂຶ້ນແລ້ວ ແກ່ຂຶ້ນຫຼາຍຮອບແລ້ວ. ມີແຕ່ໜອງນັ້ນເປັນຄາຍ. ແຕ່ວ່າໜອງໂຕນີ້ມັນກຳລັງໄລ່ລຽງກັນ ໝົດໜອງນັ້ນແລ້ວກໍຕໍ່ໜອງໃໝ່ຕໍ່. ແຕ່ວ່າໝົດປາຂາຍຫຼາຍມື້ແລ້ວ ສຸເຈົ້າເອີຍເດ້. ບໍ່ມີຄົນແກ່ວ່າຕິ. ມີປາແຕ່ບໍ່ມີປັນຍາຂາຍ ຄັນລູກຄ້າບໍ່ມາແກ່ເອງບຸ. ລູກຄ້າຜູ້ໃດຕ້ອງການປາດ່ວນແລ້ວມາແກ່ເອົາເດີພີ່ນ້ອງເດີ. ມີປາແຕ່ວ່າບໍ່ມີປັນຍາຂາຍດຽວນີ້ນະ. ມີປັນຍາແກ່. ເອີ ບໍ່ມີປັນຍາແກ່. ຍັງເມື່ອຍໂພດ ຍັງຫາກໍເອົາຫຼານນ້ອຍໄປອອກຢູ່ໂຮງໝໍ. ເອົາ ພໍ ບັດນີ້ເຮົາບໍ່ຕ້ອງໃສ່ຫຼາຍ ໃສ່ຂະໜາດນີ້ແຫຼະ. ເກືອຕໍ່ບັດນີ້. ໂອ້ຍ ໃຫ້ແມ່ເກືອ. ມາເອົາອັນນັ້ນມາ. ຈັກໜ້ອຍນີ້ມັນກໍບໍ່ກິນ ບໍ່ຢາກກິນຫົວອາຫານເດ້. ມັນຄືເລີ່ມເຂົ້າໜ້າໜາວເດ້ເນາະ. ເອີ ມັນຊິເລີ່ມເຂົ້າເບົາແລ້ວ. ເຂົ້າເບົາ ຕໍ່ໄປ. ເຂົ້າໜ້າໜາວແລ້ວເດ້. ເຫັນແຮວແຟດ ເຫັນນະ ເຫັນວ່າມັນໂດດນະ. ມັນໂດດໃສ່ຫົວອາຫານ ເຈົ້າເບິ່ງນີ້ ມັນເປັນນະ. ເຮົາຫວ່ານຫົວອາຫານນີ້ ຫວ່ານໃສ່ນ້ຳທີ່ມັນກິນ ມັນບໍ່ເຈັບປາກມັນ. ຄັນເຮົາຫວ່ານໃສ່ກະໂຕຊີເມັນນັ້ນ ໂດດໃສ່ເລີຍເນາະ. ເອີ ມັນໂດດ ມັນເຈັບປາກມັນ. ອັນນີ້ເຫັນບໍ່ ມັນໂດດມາ. ຄອກນີ້ມັນນ້ອຍເອງ ໝົດແຕ່ຈັກຮ້ອຍກໍ 400 ບໍ 400 500 ນີ້ແຫຼະ. ຄອກນີ້ມັນນ້ອຍ ມັນໝົດພັນມັນ ໄດ້ແຕ່ເທົ່ານີ້. ຄຸນປາດ ໂດດໃສ່ເລີຍ. ໂອ້ ຄັກເລີຍ. ແຕ່ຖ້າເບິ່ງເດ້ ເຮົາເຮັດ ພວກນັ້ນ ເອີ ພວກນັ້ນຊິມາ. ເຫັນບໍ່ພີ່ນ້ອງ ເຫັນບໍ່? ເດີ ກົບນີ້ ເຄີຍເຫັນບໍ່? ກົບເຕັ້ນ. ນີ້ ນີ້ ເອີ ອີ່ແມ່ພາກົບເຕັ້ນກໍໄດ້ເວີຍ. ເດ້ ຄັນເຮົາຫວ່ານເຂົ້າແບບນີ້ນະ ມັນໂດດມາໃສ່ໂລດນະ. ນີ້ ແນ່ ກຽມເປັນຈັງຫວະອີ່ໄດ້ກົບກໍໄດ້. ເຫັນບໍ່? ຕ່ວ່າກົບອັນນີ້ມັນເຕັ້ນບໍ່ແຮງ ເຕັ້ນໂດດບໍ່ສູງ. ເອົາ ເຈົ້າມາກິນ ເຂົາບໍ່ຢາກໃຫ້ເຂົາກິນຫົວຊິ. ລີໄດ້ ຊຸມນີ້ບໍ່ກິນໄດ້ລີ ລີຢູ່ນີ້. ມັນກຳລັງ ໄປຫາໝູ່ ໃຫ້ໝູ່ກິນກ່ອນ ມັນກໍຊິວ່າ. ຂຶ້ນໄປກອງຢູ່ເທິງພຸ້ນພີ່ນ້ອງ. ໂອ້ ເຕັ້ນດີຂະໜາດນັ້ນ. ຫົວອາຫານລຸ້ນນີ້ ເຮົາເກືອກົບ ເກືອກົບກໍຕີນມັນງາມໆ. ອັນລຸ້ນໜຶ່ງຫັ້ນນະ ເປົາຕົວໜຶ່ງຫັ້ນນະ ແມ່ເອົາມາເກືອ ອັນເລັບມັນນະ ຍາວອອກ ຍາວອອກ. ຕົວນີ້ຄັກຢູ່ ຫົວອາຫານຕົວນີ້. ໂອ້ຍ ໂອ້ຍ ອາຕາປຶ້ງ ອາຕາປຶ້ງຫຼາຍນະລູກນາ. ມາລູກມາ ໂອ້ຍ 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 ມາ ມາ ອີ່ພໍ່ອຸ້ມ ໂອ້ຍ ໂອ້ຍ ເອົາ ເກັບອັນນີ້ລູກ ເກັບອັນນີ້. ຢອງ ເອົາລໍ້ມາໃຫ້ແມ່ເກືອປາກ່ອນ ໄປ ແບກລ້ອນ. ບັດນີ້ກໍໄປເກືອປາຕໍ່ພີ່ນ້ອງເອີຍ ບັດນີ້ນະ. ທັງແທ້ ທັງແທ້ ທັງແຮງແທ້ ທັງຫຼາຍແທ້ລູກນະ. ໂອ້ ໄດ້ສັ່ງຫົວອາຫານມາໄວ້ອີກ ຢ້ານມັນຂາດ. ເອີຍ ທັງແທ້ເດ້ລູກ ມັນກໍຮູ້ໄດ້ ທັງແທ້ເດ້ລູກນະ ເນາະ ທັງຫຼາຍນະ ເບິ່ງ. ເອີ ອອກມາແລ້ວ ເອີ ອອກມາແລ້ວ. ເຈ້ຍບໍ່ ເຈ້ຍນ້ອງບໍ່ ປ້າຊິເຈ້ຍເອົາແພໃຫ້ ອັນໃຫ້ເຈ້ຍເອົາ. ເດ້ ພະເຈ້ຍ ເດ້ ພະເຈ້ຍ. ໂອ້ຍ ຫົວອາຫານກໍຊິເບິດແລ້ວ ຫົວອາຫານກໍຊິເບິດແລ້ວ. ບໍ່ເຈ້ຍວະ ໄດ້ສັ່ງມາແລ້ວ. ເກືອປາຕໍ່ບັດນີ້ພີ່ນ້ອງເອີຍ. ຂ້ອຍກໍຊິໄດ້ຫິ້ວຄຸຕົວນີ້. ເກືອປາແລ້ວກໍເປັນອັນສຳເລັດແລ້ວບັດນີ້. ເກືອປາແລ້ວກໍແລ້ວວຽກມື້ນີ້. ໜອງນັ້ນມື້ແລງຈັ່ງເກືອ ໜອງປາໃຫຍ່ໆ. ລໍ້ລາກກະຍູ້ໄປກະຍາກເນາະ. ອ້ອມແຟນມັນອັ່ງອໍຢູ່ຫັ້ນແຫຼະປານນີ້. ໂອ້ ພີ່ນ້ອງ ດຽວຊິໃຫ້ເບິ່ງ. ເກືອຝັ່ງນີ້ກ່ອນພີ່ນ້ອງເອີຍ. ປໍດ ເບິ່ງນີ້ ເບິ່ງນີ້ພີ່ນ້ອງ ເບິ່ງ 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 ດຽວຊິໃຫ້ເບິ່ງ. ພຸ້ນນະ ເບິ່ງມັນມາທ່ານີ້. ອໍ ນີ້ໆໆ ຍັງໄດ້ປ່ຽນນ້ຳມາແລ້ວມື້ແລງ. ນີ້ພີ່ນ້ອງ ໂອ້ ພຸ້ນໆ ໜອງນັ້ນກະ ອ້າຍ ມາພີ້ ມາເບິ່ງໜອງນີ້ພີ້. ວ້າວ ໜອງນີ້ໂຕໃຫຍ່ ນີ້ພີ່ນ້ອງ ນີ້ໆ ເຫັນບໍ່? ມັນຂຶ້ນມາສຸເຈົ້ານີ້ ມັນຮູ້ວ່າເຮົາມາເກືອມັນ ມັນຂຶ້ນມາ. ປານສຽງຝົນຕົກເລີຍພີ່ນ້ອງ. ໃຫຍ່ມາເນາະ. ໂອ້ຍ ຊ່າງວ່າລາກກັນມານັ້ນເດ້ເນາະ. ອໍ ແມວລ້າງໜູ ແມວລ້າງໜູ ແມວລ້າງໜູ. ເກືອສອງເປົາວ່າແມ່ນ ອັນນ້ອງ ສອງເປົາ. ອໍ ມັນກຳລັງມາທ່າ. ມັນໄດ້ຍິນສຽງເຮົາມາແລ້ວມັນມາສຸເຈົ້າເອີຍ. ບໍ່ເບິດ. ໂອ້ ຕາເຫ່ຍໝົດ ພຸ້ນນະ. ໂອ້ ວ້າ ເອົານ້ອງໄດ້ໄປຖ່າຍຄລິບລູກ. ເອົານ້ອງ. ອໍ ມີແຕ່ໂຕບັກໃຫຍ່ ເບິ່ງນ້ອງ ນີ້ຊິພາເບິ່ງໃກ້ໆ ນີ້ ເບິ່ງ ອໍ ກ້ອນມາເລີຍ ແທ່ນເລີຍ. 25,000 ນ້ອງນີ້. ຕົວນ້ອຍ ລູກປານ້ອຍນະ. ມຶງຢ່າພາດເດີ ອັນນັ້ນເດີ ວາງຫົວອາຫານນີ້ ເອົາຫົວອາຫານນັ້ນໃສ່. ເຈົ້າຢອງຂ້ອຍ ຂ້ອຍຢອງເຈົ້າຢູ່. ຮະ? ໂອ້ຍ ເບິ່ງນ້ອງໄດ້ ໃຫ້ນ້ອງຕົກເດີລູກ ນ້ອງຕົກນ້ຳໄດ້. ເລີ່ມກິນ ເລີ່ມອີ່ມ ເລີ່ມງຽບແລ້ວ. ກວດ ອ້າວ ງຽບໄປ ເບິ່ງ ກວດເອົາປາ ເອົາອັນນັ້ນກ່ອນ ເບິ່ງເຂົ້າມັນກ່ອນ. ແປງຮ້ານອັນນີ້ກ່ອນ ໝົດບາດນີ້. ຫຼາຍປີແລ້ວ ມັນຢາກດົກແລ້ວຊິ. ໂອ້ ຫຼາຍປີແລ້ວ. ມາຕໍ່ນ້ອງນີ້ບາດນີ້. ປານ້ອຍບາດນີ້. ໂອ້ໂຫ ມຶງມາກິນຫົວອາຫານກັນວະ. ໂອ້ຍ ປາ ຫົວອາຫານ ຫົວອາຫານ ເບິ່ງມັນ ລອງເອົາຫົວອາຫານລຸ້ນນີ້ໃຫ້ມັນກິນກ່ອນ ມັນກິນບໍ່ໄດ້ ໄປເອົາຫົວອາຫານນ້ອຍມາໃຫ້ມັນອີກ. ຫົວອາຫານນ້ອຍເຮົາໝົດ. ອັນນີ້ເປັນປານ້ອຍພີ່ນ້ອງເອີຍ. ເຂົາຄືອາຫານໃຫຍ່ ນີ້ ມັນບໍ່ມີອາຫານນ້ອຍ. ໂອ້ ມາແລ້ວ ມາແລ້ວ ອາຫານນ້ອຍເບິດ. ພຸ້ນແລ່ນມາເປັນແຖວແຖວ. ພຸ້ນນະ ໄດ້ຍິນສຽງເຄາະເດ້. ອໍ ຫຼາກຫຼາຍເລີຍ ນີ້ພີ່ນ້ອງນີ້. ເອົາ ອົດກິນຫົວອາຫານໃຫຍ່ກ່ອນເດີ ອາຫານນ້ອຍທັນໄດ້ໄປເອົາ. ອາຫານນ້ອຍ ອົດຫົວອາຫານນ້ອຍໝົດລູກ. ອົດກິນຫົວອາຫານນ້ອຍ. ຫົວອາຫານນ້ອຍໝົດ ຍັງແຕ່ຫົວອາຫານໃຫຍ່ອົດ. ແພເລີຍພີ່ນ້ອງເອີຍ ດຸແພດຳປຶກເລີຍ. ຫົວອາຫານນີ້ມັນກໍກິນຢູ່ເນາະ. ມື້ແລງແລ້ວເພີ່ມໃຫ້ມັນອີກແຫຼະ. ຫົວອາຫານໃຫຍ່ມັນບໍ່ພໍກິນເນາະ. ຄັນຫົວອາຫານນ້ອຍຫັ້ນ ໝານ້ອຍເອີຍ ຫົວອາຫານນ້ອຍຫັ້ນ 8 ໂລ. ໝານ້ອຍເບິ່ງປາບໍ່ລູກ? 6 ໂລ. ຝົນຕົກແລ້ວ 6-7 ໂລ. ພານ້ອງຂຶ້ນໄປລູກໄປ. ອັນນີ້ຫັ້ນ ພານ້ອງຂຶ້ນໄປລູກໄປ ຝົນຕົກໄປ. 7 ໂລ 7 ໂລບໍ່ພໍກິນ ມັນຫົວອາຫານມັນໃຫຍ່ ໂຕໜຶ່ງກິນແລ້ວມັນນັ້ນ. ມື້ແລງໃຫ້ເພີ່ມ ງຽບໄປບັດນີ້ພີ່ນ້ອງເອີຍ ສຳເລັດພາລະກິດບັດນີ້. ໝົດ ບັດນີ້ສຳເລັດແລ້ວບັດນີ້. ໄປ ເອົາລູກເອົາຫຼານເມືອບັດນີ້ເນາະລູກເນາະ. ເມືອພີ່ນ້ອງບັດນີ້ນະ ກຽມໄປວຽກຕໍ່. ເອົາອີອອງ ໄປອ້າງ ຢ່າຫຼິ້ນລົງອັນນັ້ນນະ ຖົງຢາງຢ່າໄປຖິ້ມລົງລຸ່ມມັນເດີ ໄປ. ເອົາ ລູກອັນຖົງຢາງ ໄປ ຝົນຕົກແລ້ວ ໄປເລີຍ. ເອົາ ມັນເຫ່ຍເດ້ລູກ ໄປ ຝົນຕົກແລ້ວ ເອົາ ເຫ່ຍ. ຂຶ້ນກ່ອນພີ່ນ້ອງເອີຍ ຝົນຕົກລະ. ເຂົ້າເຮົາອັນນັ້ນນະ ຊິເປັນກ່ຽວແລ້ວນະ ສະອອນແຕ່ເມັດມັນເນາະ ເປັນຕຸປຸຕຸປິຢູ່. ເຮົາໄປເບິ່ງມື້ເຊົ້ານີ້ມັນຮວງບັກໃຫຍ່ບັກໃຫຍ່ກ່ອນ. ຖ່າຍຍາມມັນ ຮວງບັກໃຫຍ່ໜຶ່ງ ຍາມເອົາອັນ ບໍ່ໃຫ້ມັນເຊົາແຮງ ເຊົາແຮງແລ້ວມັນມືດ. ໂອ້ໂຫ ມື້ນີ້ຊິບໍ່ແດດບໍ່ມື້ນີ້? ສະອອນແຕ່ດອກພູນະ ດອກບັກໃຫຍ່ໜຶ່ງ. ເອົາໄປໄວ້ພຸ້ນນະລູກ ເອົາໄປໄວ້ໃນ ລູກໄປກວບອັນຊາມໂຕນັ້ນໄວ້ ແມ່ຊິເອົາໄປເກືອປາມື້ແລງ. ມັນຊາມໃຫຍ່ ໂຕນັ້ນບໍ່ເບິດແລ້ວ. ເຈີກັນໃນຄລິບໜ້າເດີພີ່ນ້ອງເດີ ບາຍບາຍ.